ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດໄສ້ກອກສົ້ມ ຫຼືວ່າໄສ້ອົ່ວສົ້ມ ສູດງ່າຍໆ ບ້ານໆ ກິນເອງ. ເຄື່ອງປະກອບ ຫຼືວ່າເຄື່ອງປຸງກໍຈະບໍ່ມີຫຍັງຫຼາຍ. ເຮົາໄປເບິ່ງຂັ້ນຕອນຕໍ່ໄປກັນເລີຍເນາະ. ເຮົາມາເບິ່ງເຄື່ອງປຸງທັງໝົດກັນເລີຍພີ່ນ້ອງເອີຍ. ຫຼັກໆກໍຈະມີໝູບົດ, ແມ່ບ້ານໃຊ້ໝູປົນນ້ຳມັນ, ໝູປະມານ70% ແລ້ວກໍນ້ຳມັນປະມານ30%ເດີ 5 ກິໂລ. ຈະບົດແບບວ່າບົດໜາໆ ຫຍາບໆ ຫັ້ນນະ. ຕໍ່ມາຈະເປັນເຂົ້າໜຶ້ງປະມານ500 ກຣາມ ໜຶ່ງຖ້ວຍ, ແລ້ວກໍຜັກທຽມ500 ກຣາມ, ເກືອສາມບ່ວງຕັກກິນ, ຜົງຄະນໍສາມບ່ວງຕັກກິນ. ແລ້ວອັນນີ້ຈະເປັນພິກໄທ ແລະ ຮາກຜັກປ້ອມປະມານໜຶ່ງຖ້ວຍ 200 ກຣາມ, ຕ້ອງເອົາໄປບົດກ່ອນເດີ, ໄປບົດ ຫຼື ໄປຕຳກໍໄດ້. ແລ້ວອັນນີ້ຈະເປັນນ້ຳມັນຫອຍສາມບ່ວງຕັກກິນ, ນ້ຳປາກໍຄືກັນ ສາມບ່ວງຕັກກິນ, ແລ້ວກໍຈະມີເກືອສາມບ່ວງຕັກກິນ, ແນວລະສາມລະສາມ. ເຮົາໄປປຸງກັນເລີຍ. ກ່ອນອື່ນເຮົາຈະມາປະສົມເຄື່ອງຕ່າງໆກ່ອນພີ່ນ້ອງເອີຍ. ເອົາເຂົ້າລົງໄປ, ເຂົ້າໜຽວໜຶ້ງ, ແລ້ວກໍກະທຽມບົດ, ນ້ຳຕານ, ນ້ຳປາ, ຜົງຄະນໍ, ພິກໄທ, ນ້ຳມັນຫອຍ ແລ້ວກໍເກືອ. ອັນນີ້ຈະເປັນນ້ຳ, ແມ່ບ້ານໃສ່ນ້ຳໜ້ອຍໜຶ່ງ ເພື່ອວ່າໃຫ້ອັນເຄື່ອງປຸງມັນລະລາຍດີຫັ້ນນະ. ເຮັດໄສ້ອົ່ວສົ້ມ ຫຼືວ່າໄສ້ກອກສົ້ມນີ້ເນັ້ນໜັກຫົວຜັກທຽມກັບເຂົ້າເດີ, ເຂົ້າໜຽວມັນຈະເຮັດໃຫ້ສົ້ມໄວຫັ້ນນະ. ຫຼັງຈາກທີ່ຄົນລະອຽດແລ້ວ, ບັດນີ້ເຮົາກໍມາປຸງກັນເລີຍ. ເຮົາກໍຈະເທເຄື່ອງປຸງຕ່າງໆຫັ້ນໃສ່ນຳຊີ້ນບົດ, ແລ້ວເຮົາກໍຄົນເຂົ້າກັນໃຫ້ມັນລະອຽດດີ. ໄສ້ອົ່ວສົ້ມ, ໄສ້ກອກສົ້ມ, ຖ້າວ່າເຮົາເຮັດໄວ້ດົນ ມັນກໍແຮ່ງຈະສົ້ມດີພີ່ນ້ອງເອີຍ. ຫຼັງຈາກຄົນລຽບຮ້ອຍແລ້ວ, ເຮົາກໍຊີມເບິ່ງ ຄັນແມ່ນເຜັດ ແມ່ນຈາງເກືອ ຈາງແປ້ງນົວ ເຮົາກໍຕື່ມໃສ່ໄດ້. ແລ້ວຫຼັງຈາກນັ້ນເຮົາຈະພັກໄວ້ຄືນໜຶ່ງເດີ, ສູດແມ່ບ້ານນີ້ ເພາະວ່າບ່ອນແມ່ບ້ານຢູ່ຫັ້ນ ອາກາດຫັ້ນຈະໜາວໜ້ອຍໜຶ່ງ, ຈະພັກໄວ້ຄືນໜຶ່ງເພື່ອໃຫ້ມັນສົ້ມດີ. ຫຼັງຈາກນັ້ນເຮົາຈຶ່ງຊິນຳມາຍັດໃສ່ໄສ້ເນາະ. ແລ້ວມາເບິ່ງກັນອີກເນາະ. ຫຼັງຈາກທີ່ແມ່ບ້ານພັກໄວ້ຄືນໜຶ່ງແລ້ວ, ບັດນີ້ເຮົາຈະມາຍັດໄສ້ກັນພີ່ນ້ອງເອີຍ. ກ່ອນອື່ນເຮົາກໍຕ້ອງຄົນໜ້ອຍໜຶ່ງກ່ອນ, ເອົາທັງລຸ່ມຂຶ້ນທັງເທິງຫັ້ນນະ ເພື່ອຄວາມລະອຽດອີກເທື່ອໜຶ່ງ. ອັນນີ້ຈະເປັນໄສ້ ກ່ອນອື່ນຕ້ອງໄປລ້າງກ່ອນເດີ. ໄສ້ຢູ່ຕ່າງປະເທດນະ ມັນຈະເຄັມ, ເຂົາເຈົ້າຈະໃສ່ເກືອຫັ້ນນະ, ໄປລ້າງໃຫ້ສະອາດກ່ອນ. ແລ້ວແມ່ບ້ານຈະໃຊ້ພິມອັນນີ້ນະ ຫຼືວ່າເປັນໂຮງນ້ອຍໆນີ້ ຈະປະມານ 1 ກິໂລ, ມັນຈະເຂົ້າຊີ້ນ 1 ກິໂລ. ຫຼືວ່າພວກເຈົ້າຢາກ ແລ້ວແຕ່ສະດວກຫັ້ນເນາະ, ມີແບບໃດກໍໃສ່ແບບນັ້ນ. ແຕ່ຈະໃສ່ແບບນີ້ ມັນກໍຈະແລ້ວໄວຫັ້ນນະ. ທີ່ຈິງແມ່ບ້ານມີສາມແບບພຸ້ນກໍ ແນວຍັດໄສ້ອົ່ວນະ, ແຕ່ວ່າອັນນີ້ຈະເປັນແບບນ້ອຍ, ຈະໃສ່ແບບຈັກກໍໄດ້. ກ່ອນອື່ນເຮົາກໍຕ້ອງລ້າງໄສ້ດີໆ ແລ້ວເຮົາກໍເອົາມາໃສ່ ໄດ້ເຮັດແບບນີ້. ແລ້ວແຕ່ຄວາມສະດວກ, ຜູ້ໃດມີແບບໃດກໍໃສ່ແບບນັ້ນ ຫຼືວ່າຈະໃສ່ແບບກວດນ້ຳກໍໄດ້ເດີ, ເຈາະກວດນ້ຳຄືແມ່ບ້ານເຄີຍເຮັດຜ່ານມາຫັ້ນນະ. ແບບນີ້ມັນກໍງ່າຍດີ, ແບບໃດກໍງ່າຍຫັ້ນລະໄປ. ຫຼັງຈາກນັ້ນເຮົາກໍຈະໃຊ້ມືເຮົາຫັນໆໆໆແບບນີ້ເດ້. ຄັນຖ້າເຮົາເຮັດໜ້ອຍ ແບບວ່າ 5 ກິໂລ 10 ກິໂລ ເຮົາໃຊ້ລຸ້ນນີ້ກໍໄດ້. ກໍຈະຄ່ອຍໆຍັດໄປຈົນເທົ່າແລ້ວພຸ້ນແຫຼະ ແລ້ວກໍມາເບິ່ງກັນອີກເນາະ ເດ້. ເຮົາເຮັດໄສ້ອົ່ວນີ້ ເວລາເຮົາຍັດເຮົານະ ມັນກໍບໍ່ປານໃດ, ແຕ່ວ່າເວລາເຮົາມັດ ມັນຈະໃຊ້ເວລາໜ້ອຍໜຶ່ງ. ແລ້ວໆ ພີ່ນ້ອງເອີຍ, ກ່ອນອື່ນເຮົາກໍຕ້ອງເອົາລົມເພິ່ນອອກ, ບັດເວລາໄປຕາກມັນຈະບໍ່ເປັນໂພງໆຫັ້ນນະ. ຈະໃສ່ໄມ້ອັນນີ້. ຫຼັງຈາກນັ້ນເຮົາກໍຈະມາມັດເປັນຕ່ອນເປັນຕ່ອນ, ມັກຕ່ອນນ້ອຍຕ່ອນໃຫຍ່ ຂໍ້ນ້ອຍຂໍ້ໃຫຍ່ ກໍມັດຕາມຄວາມມັກວ່າຊັ້ນຊະ. ກໍຄືແມ່ບ້ານເຄີຍເວົ້າໄປຫັ້ນລະພີ່ນ້ອງເອີຍ, ເຮົາເຮັດຂອງກິນນະ ເຮົາກໍຕ້ອງໃຊ້ເວລາ ແລ້ວກໍໃສ່ໃຈເນາະ, ບັດອາຫານອອກມາມັນກໍຈັ່ງຈະແຊບຫັ້ນນະ. ຊັ້ນດອກວ່າ ນີ້ກໍມັດໄປເລື້ອຍໆ ມັດໄປເລື້ອຍໆ ຈົນເທົ່າແລ້ວ. ຈະໃຊ້ເວລາໜ້ອຍໜຶ່ງ. ຄັນຖ້າເຮົາເຮັດໄສ້ອົ່ວທຳມະດາ ເຮົາມັດເປັນອັນໃຫຍ່ກໍໄດ້ເນາະ, ແຕ່ວ່ານີ້ເຮົາເຮັດໄສ້ກອກສົ້ມ ຫຼືວ່າໄສ້ອົ່ວສົ້ມ ເຮົາກໍຈະມັດເປັນຄຳນ້ອຍໆ. ຫຼັງຈາກທີ່ເຮົາມັດລຽບຮ້ອຍແລ້ວ ບັດນີ້ຈະນຳໄປຕາກແດດປະມານ 2 ມື້ ຫຼືວ່າ 2 ຄືນເດີ ເພື່ອໃຫ້ຄວາມສົ້ມຫັ້ນນະ. ແມ່ບ້ານຈະໃຊ້ຕູ້ຕາໜ່າງແບບນີ້ຕາກແບບບ້ານໆ ກັນ ເພື່ອໃຫ້ກັນແມງວັນແມງຫຍັງຫັ້ນນະ. ທີ່ຈິງກໍບໍ່ຄ່ອຍມີແມງວັນດອກ ແຕ່ວ່າກໍກັນໄວ້ກໍດີເນາະ. ດຽວຈະໃສ່ຕາກແບບນີ້ປະມານ 2 ມື້ເດີ ເພື່ອວ່າໃຫ້ໄສ້ກອກ ຫຼືວ່າໄສ້ອົ່ວອອກມາໃຫ້ມັນສົ້ມດີຫັ້ນນະ ພີ່ນ້ອງເອີຍ. ດຽວຈະປະມານນີ້ ແລ້ວມາເບິ່ງກັນອີກເນາະ. 2 ມື້ຜ່ານໄປ ໄສ້ອົ່ວສົ້ມແມ່ບ້ານກໍຖືວ່າໜ້າຕາອອກມາສີສົດໃສ ສີທຳມະຊາດ. ບັດນີ້ຈະເອົາໄປປີ້ງຊີມເບິ່ງພີ່ນ້ອງ. ແມ່ບ້ານໃຊ້ເຕົາແອຟຣາຍນີ້ປີ້ງ ຈະໃຊ້ເວລາປະມານ 20 ນາທີ ແລ້ວກະຄວາມຮ້ອນຫັ້ນ 300 ເດີ. ດຽວຈະປະມານນີ້ ແລ້ວມາເບິ່ງກັນອີກເນາະ. ແລ້ວໆ ພີ່ນ້ອງເອີຍ ໄສ້ກອກສົ້ມສູດບ້ານໆ ສູດແມ່ບ້ານ ໜ້າຕາອອກມາກໍຈະປະມານນີ້. ຮັບຮອງວ່າແຊບ ແລ້ວກໍສົ້ມພໍດີ. ພີ່ນ້ອງລອງເອົາສູດແມ່ບ້ານນີ້ໄປເຮັດກິນເບິ່ງເດີ ເຮັດກິນດີ ເຮັດຂາຍໄດ້ເງິນ ພີ່ນ້ອງເອີຍ. ໄປກ່ອນເດີ.